ສຽມມັນຄົດແທ້ເດ້ນີ້ ຄັນວ່າສຽມເຂົ້າແດ່ຍັງບໍ່ເວົ້າໄດ້ນີ້. ທາງນັ້ນກໍແມ່ນບໍ່ ແຕ່ວ່າຍັງບໍ່ທັນໄດ້ອອກບໍ່ທາງພຸ້ນ? ໂດຍ. ໂອ້ ຄົນດຽວລາວພີ່ນ້ອງ ຜົວບໍ່ໄດ້ມາເຮັດນຳ ຕັ້ງແຕ່ເຜົາ ຕັ້ງແຕ່ຈູດ ແລ້ວກໍປູກ ແລ້ວກໍເສຍຫຍ້າເນາະ ຄັນຊິເວົ້າກັນ. ໂດຍ. ນີ້ເຈົ້າເຮັດຄົນດຽວນີ້ ເຈົ້າເອົາກຳລັງໃຈມາຈາກໃສມາເຮັດຫັ້ນນະ? ກຳລັງຄິດຮອດລູກແນ່ນີ້. ຈາກລູກບໍ່? ໂດຍ. ກຳລັງໃຈຈາກລູກ. ໂດຍ. ເຮັດເພື່ອລູກບໍ່ນີ້ນະ? ໂດຍ. ເພື່ອລູກນ້ອງ ເພື່ອຊີວິດ. ພີ່ນ້ອງເອີຍເນາະ ອັນນີ້ແຫຼະພີ່ນ້ອງເອີຍເນາະ ຄັນຊິເວົ້າກະຄັນບໍ່ບຸກມາກະບໍ່ເຫັນເນາະ. ສິ່ງທີ່ເຮົາເຫັນຢູ່ໃນຕອນນີ້ນີ້ພີ່ນ້ອງເອີຍ ຄິດເຫັນພາບອະດີດເກົ່າເລີຍ ຍ້ອນໄປປະມານ 14 15 ປີ ຕັ້ງແຕ່ຍັງນ້ອຍໆ ໄປກັບພໍ່ກັບແມ່ ຄັນຊິເວົ້າກະໄປຖາງຫຍ້າຢູ່ໃນສວນໄຮ່ ແລ້ວກະມີຫ້ວຍເນາະ ຄັນຊິເວົ້າກະຂຸດຄັນໄຮ່ຄັນນາແບບນີ້ແຫຼະພີ່ນ້ອງເອີຍ ປູກເຂົ້າບັດນີ້ພີ່ນ້ອງເນາະ. ຄິດເຫັນຍ້ອນອະດີດທັງເຖົ້າແມ່ກັບເຖົ້າພໍ່ແຕ່ກ່ອນແຕ່ກີ້ພຸ້ນແຫຼະພີ່ນ້ອງເນາະ ເຮັດໄຮ່ນຳ ແລ້ວກະປູກເຂົ້ານຳ ເຮັດນາດົງເນາະ ຄັນຊິເວົ້າກະ ຊຶ່ງທີ່ເຮົາເຫັນຕອນນີ້ກະເປັນອີກຄອບຄົວໜຶ່ງ ອັນນີ້ກະພີ່ນ້ອງເນາະ ເຂົາເຈົ້າກະແບບວ່າໄຮ່ນາ ຕະກ້ານີ້ບໍ່ມີ ອັນນີ້ລາວຕາມເບິ່ງນີ້ຊິຂຸດ ຊິປູກເຂົ້ານີ້ ຕາມເບິ່ງນີ້ພີ່ນ້ອງ ຫຼືວ່າເຮັດໄຮ່ນານີ້ ລາວປ້ານຄັນນາໄວ້ນີ້ເດ້ເນາະ. ໂອ້ຍ ຄັກອີ່ຫຼີນີ້ພີ່ນ້ອງເອີຍ. ລົມເອີຍລົມ ລົມໜາວພັດຮວງເຂົ້າ ໂອ້ຍ ຄັກແທ້ເດ້ພີ່ນ້ອງເອີຍ. ເອົາ ໂອ້ ອ່ານມາຫຍັງບາດນີ້ ອັນນີ້ກະໜ້າຈະເປັນກະຕູບໝ່ອງທາງອັນເຈົ້າຂອງເພິ່ນມາເຮັດວຽກນີ້ນີ້ເນາະ ແຕ່ວ່າລາວບໍ່ມາມື້ນີ້. ລາວບໍ່ຢູ່ບໍ່ເຈືອງ? ໂດຍ. ຕາຍເນາະ ຄັກເດ້ນີ້ພີ່ນ້ອງເອີຍ. ເອົາ ມື້ໜ້າມື້ໃນບໍ່ແນ່ພີ່ນ້ອງ ອາດຈະໄດ້ມາເຫັນທາງລາວຂຸດຕຸ້ຍໆ ອາດຈະໄດ້ເຫັນພາບມຸມມອງອີກມຸມມອງໜຶ່ງເນາະ ມັນກໍບໍ່ໃກ້ບໍ່ໄກປານໃດ. ເຮົາມາເປີດລາຍງານໂຕຢູ່ນີ້ເນາະພີ່ນ້ອງເນາະ ເພາະວ່າມື້ນີ້ຊິເຂົ້າມາຢ້ຽມມາຢາມເຂດຂອງທາງນ້ອງຊີເນາະ ທີ່ເມື່ອວານເມື່ອກ່ອນນີ້ກໍໄດ້ຮັບຂ່າວດີເນາະ ມອບເຂົ້າສານອາຫານແຫ້ງໃຫ້ ແລະ ມື້ນີ້ມາບຸກເບິ່ງສວນໄຮ່ລາວມື້ນີ້ພີ່ນ້ອງເນາະ ວ່າລາວເຮັດວຽກແທ້ບໍ່ ແຕ່ວ່າໄຮ່ສວນຕະກ້າລາວນີ້ ເຂົ້າ ຊາວນາບໍ່ແມ່ນ? ຊາວນາເດ້ເນາະ. ໂດຍ. ນາເດ້ພີ່ນ້ອງເນາະ. ໂອ້ຍ ຂໍໂທດຂໍອະໄພຫຼາຍໆພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ແຫຼະເນາະ ມື້ນີ້ກະພາພີ່ພານ້ອງມາປ່ຽນຊົມບັນຍາກາດແບບທຳມະຊາດເນາະ. ໂອ້ຍ ໝົດ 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 ໂອ້ ໂອ້ ພີ່ນ້ອງເອີຍ ເບິ່ງວິວ ນີ້ແຫຼະພີ່ນ້ອງເອີຍ ຊາວໄຮ່ຊາວນາຂອງແທ້ເລີຍນີ້ພີ່ນ້ອງເນາະ. ເອົາໄວ້ລອບໜ້າລອບໃນກໍຈັ່ງມາເບິ່ງມາແຍງ ອັບເດດເບິ່ງນຳກັນ. ແຕ່ຕອນນີ້ໄປພີ່ນ້ອງ ເຮົາໄປຕິດຕາມເບິ່ງນຳກັນ ສຳລັບທາງສາວນາແມ່ລູກສີ່ ລາວເສຍຫຍ້າມັນຢູ່ເນາະພີ່ນ້ອງເນາະ. ເອົາ ມາມື້ນີ້ກັບທາງພໍ່ນ້ອງພະລັກມື້ນີ້ເນາະ ຫຼືວ່າທາງອາເຈືອງ. ສະບາຍດີ. ກຳລັງຊິໄປເສຍຫຍ້າແຫຼະມື້ນີ້ກະເນາະ. ໂດຍ. ບໍ່ແມ່ນວ່າລູກເມຍເມືອບ້ານພຸ້ນ ລະໜີໄປຫຼິ້ນໄປທ່ຽວບໍ່ໄດ້ໄດ໋ເນາະ. ໂດຍ. ມັນບໍ່ເປັນໂຕຂອງເຮົາເອງໄດ໋ເນາະ. ໂດຍ. ໜຶ່ງມາກະແນ່ນອນຢູ່ແລ້ວ ນີ້ກະພີ່ນ້ອງຮັບຜິດຊອບວຽກງານໂຕເອງຢູ່ແລ້ວ ເພາະວ່າເສຍຫຍ້າກະຍັງ ວຽກກະຍັງຫຼາຍເນາະ. ໂດຍ. ແຕ່ວ່າມື້ນີ້ທາງນ້ອງເພິ່ນພາອາສາໃຫ້ທາງບ່າວຊຽງນີ້ມາເບິ່ງທາງນ້ອງນາກ່ອນ ພີ່ນ້ອງເນາະ. ໄປເຮົາເນາະ. ໂດຍ. ລາວຢູ່ຢູ່ເນາະ. ຢູ່. ມຸດຫຼາຍແທ້ນີ້ ມຸດຫຍັງກໍ ມຸດດຳມານີ້. ໂອ້ຍ ມຸດດີໆນີ້ເນາະ ກະຕູບລາວ ທຳມະຊາດດີໆນີ້. ໄກປານໃດ ຕາໜ້ານີ້ແຫຼະພີ່ນ້ອງ ຂຶ້ນໄປນີ້ແຫຼະ. ໄຮ່ນາຊິຕຽມປູກເຂົ້າ ລາວຂຸດລາວແປງສະສາງ. ໂອ້ ຊິຄຶ້ມໆເນາະ ມື້ນີ້ຝົນຊິຕົກຮຳບໍ່ຈັກດອກ ຟ້າຄຶ້ມໆແທ້. ໄປ ຮອດແລ້ວບໍ່? ໂອ້ ນີ້ບໍ່? ໂອ້ ໂອ້ ງາມຢູ່ເດ້ນີ້ເນາະ. ໂອເຄ ສາວ ຈອດຢູ່ນີ້ລະ ເອົາ ເອົາ ຫຼົບໆ ເຂົ້າແຈກ່ອນບໍ່? ໂອ້ ໂອ້ ມັນໄດ້ຄືບໜຶ່ງເດ້ນີ້ເນາະ. ໂດຍ. ໂຕ ໄປຊະເນາະ ແມ່ນບໍ່ນະ? ໂອ້ ແມ່ນນີ້ເນາະ ພີ່ນ້ອງ. ເອົາ ມາຄົນດຽວບໍ່? ເອົາອັນນ່າ ນົມກັບຂະໜົມມາຝາກລາວກ່ອນພີ່ນ້ອງ ລາວເມື່ອຍ ບໍ່ໄດ້ມີເຫື່ອມີແຮງ ເຮັດວຽກເຮັດງານ. ໂອ້ ນີ້ ປະມານຄືບຊ່ຳກັນບໍ່ກັບຂອງເຈົ້າເຈົ້າ? ແມ່ນ. ພໍໆກັນແຫຼະເນາະ. ໂດຍ. ໂອ້ ແລ້ວກໍປູກໝາກສາລີໃສ່ນຳເດ້ນີ້ເນາະ. ເຮັດ ເອົາ ສະບາຍດີ. ໂອ້ຍ ໂດຍໆ ເອົາ ປີນພູນຳກັນເດີພີ່ນ້ອງເດີ. ໃຊ່ນີ້ ໂດຍ ເອົາ ສະບາຍດີເນາະ. ໃຊ່ ອັນເອົາໄມ້ມານຳເຈົ້າມາໃຫ້ແດ່ລະ. ມາແຕ່ຈັກໂມງເກາະນ້ອງ? ມື້ນີ້ມາ 9 ໂມງ. ມາ 9 ໂມງ. ລູກເຈັບ. ລູກຜູ້ນ້ອຍຫັ້ນບໍ່? ລູກຜູ້ນ້ອຍເຈັບທ້ອງ. ອ້າວ. ຫ້ຳກຶນອນ ນ້ອງໃນນອນ ນອນກະຂີ້ເລີຍ. ແນວໃດເກາະ? ໄປເຈົ້າເນຍ ເບະ ເບະເດກະກະແດະ ບໍ່ໄດ້ອະດອກ. ບໍ່ເຊື່ອ. ຈັກແລ້ວວ່າ ໄປນອນ ບໍ່ມີໃຜຫ້ຳ ນອນພາລູກນອນຫັ້ນ ລູກອັນຖ່າຍບໍ່ຮູ້ຊ້ຳ ນອນກັບລູກຖ່າຍຫັ້ນເລີຍ. ອໍ ເມື່ອຍບໍ່? ບໍ່ມີກີ່ ບໍ່ມີໃຜ ບໍ່ມີດອກຢູ່ເຮືອນ. ນອນມືດ ຈະລູກເຮົານອນໝົດເລີຍ ຄືເຮົານະ ສອງຄົນຂີ້ໝົດນະ ເປັນຖ່າຍ. ລູກເຈັບທ້ອງຖ່າຍ. ໂດຍ. ນອນພິກຊ້າຍພິກຂວາແລະ ໂດຍ ລູກຖ່າຍເຕັມເບິດ. ເຕັມ ບໍ່ມີ ໂອ້ ບໍ່ມີດອກ ນອນມືດ ບໍ່ມີໃຜ ບໍ່ມີໃຜ. ຄັນຊິເວົ້າກໍ ສັດຜົມຢູ່ທາງເດ້ ສັດຜົມ. ຜ້າຫົ່ມເຈົ້າບໍ່ກີ້ນີ້ນະ? ໂດຍ. ລູກລາວເຈັບທ້ອງແລ້ວນອນໂລດ ແມ່ກໍເມື່ອຍແຮງພີ່ນ້ອງ ລູກບອກຂໍອະນຸຍາດນຳ ຂີ້ລາດຂີ້ໄຫຼເຕັມໜ້າເອິກຢູ່ນີ້ ເສື້ອຜ້າໜ້າແພລາວ. ໂດຍ. ເມື່ອຍຄັນຊິເວົ້າກັນເນາະ. ໂອ້ ໂດຍ ໂດຍ ເອົາ ມາຢ້ຽມມາຢາມມື້ນີ້ນະ ບຸກມາເບິ່ງ. ກວ້າງຍາວສ່ຳໃດອັນນີ້ນະ? ໄດ້ຈັກສອບເຂົ້າເຈົ້າ? ບໍ່ຮູ້ເດ້ ປີໃນ ປີໜຶ່ງ ປີເທື່ອໜ້າຄືຫຼາຍກວ່ານີ້ ກວ້າງ ຫຼາຍກວ່ານີ້ ກວ້າງກວ່ານີ້ ເຮົາເຮັດ ນ້ອງເຮັດເອງ ມາເຂົ້າບໍ່ໄດ້ງາມ ໄດ້ຫ້າສອບ. ໂດຍ ອັນນີ້ ປີນີ້ເຈົ້າບໍ່ຮູ້ເດ້ ອ້າຍ. ປີນີ້ ອັນນີ້ເຈົ້າເຮັດນຳກັນຈັກຄົນອັນນີ້ນະ? ຜູ້ດຽວ ນ້ອງເຮັດ. ຜົວເດ້ບໍ່ໄດ້ເຮັດນຳບໍ່? ບໍ່. ເອົ້າ ເປັນຫຍັງຄືບໍ່ເອົາຜົວມາເຮັດນຳ? ບໍ່ຮູ້ເດ້ອ້າຍເອີຍ ຜົວກໍເຮັດວຽກຜົວ ແມ່ຜົວລ້ຽງລູກຢູ່ເຮືອນ. ແຕ່ວ່າໜຶ່ງມານີ້ ທີ່ວ່າທັງຖາງເນາະ ໂດຍ ຖາງໄຮ່ກັບປູກເພື່ອຊິໄດ້ມາເຮັດກັບເຂົ້ານີ້ ເຈົ້າເຮັດຄົນດຽວບໍ່ນີ້ນະ? ເຮັດຄົນດຽວ. ປ້າ ເປັນຫຍັງຜູ້ຍິງ ຍັງໂຕໜຶ່ງໄຮ່ ສອງໄຮ່. ເຈົ້າເຮັດສອງໄຮ່ບໍ່? ໂດຍ. ເຮັດຄົນດຽວນີ້? ໂດຍ ຢູ່ເຮືອນໃນໄຮ່ໂຕໜຶ່ງ. ປ້າ ເກັ່ງແທ້ເນາະ. ມັນກໍເຮັດຜູ້ດຽວ. ມີສວນມັນອີກ? ໂດຍ. ບໍ່ ທຳມະດາເດ້ຊະນີ້. ໄປເບິ່ງເລີຍມັນນ້ອງ. ໂອ້ ກວ້າງສ່ຳໃດແຕ່ມັນ ສ່ຳໄຮ່. ເກັ່ງແທ້ເຈົ້າເນາະ. ສະເພາະໄຮ່ອັນດຽວນີ້ດູແລນີ້ໄດ້ ກໍຖືວ່າເກັ່ງແລ້ວນີ້. ກໍລ້ຽງລູກເອງ. ແມ່ນຫຍັງ ແມ່ນີ້ຄິດມາມີເງິນມີຄຳລ້ຽງລູກຮຽນຢູ່. ຄິດຢູ່ນີ້ ຄິດກຳລັງໃຈ. ໂດຍ. ມີເຂົ້າລູກກິນໄດ້ສະບາຍ. ທີ່ເຮັດໃຫ້. ບັດນີ້ເຂົ້າຖືມາຢູ່ບໍ່ມື້ນີ້ນະ? ບໍ່. ອ້າວ ຄືບໍ່ໄດ້ຖືມາ? ຍັງບໍ່ໄດ້ແກະເຂົ້າອ້າຍຊ່ວຍ. ແນ່. ຍັງກິນເຂົ້າກໍຊື້ໂຕໜຶ່ງ 100,000. ຍັງ. ອັນໄຮ່ອັນນີ້ບໍ່ ທີ່ເຈົ້າເວົ້າວ່າມາເຮັດວຽກໄຮ່ແລ້ວບໍ່ໄດ້ຖືເຂົ້າມາກິນນະ ໄຮ່ໂຕນີ້ບໍ່? ໂດຍ. ກິນກ້ວຍ ກ້ວຍຫຼາຍ ກ້ວຍເຂົາ. ເອົ້າ. ແມ່ນຢູ່ບໍ່? ປ້າ ເບິ່ງພີ່ນ້ອງເອີຍ ສວນກ້ວຍ ແຕ່ຢູ່ພຸ້ນກໍກ້ວຍໝົດເລີຍ. ກິນກ້ວຍແທນເຂົ້າເນາະ. ໂດຍ. ໂດຍ ເອົາຊະເນາະ ບຸກລຸຍເນາະ. ໃສ ອຸປະກອນເສຍຫຍ້າອັນນີ້ບໍ່? ອໍ ບ້ຽວເບິດແຫຼະນີ້ກະ ບໍ່ມີເດ້ ເສຍ ໂອ້ ດີໆນີ້ ເອົາ ໂອ້ ດີໆນີ້ ເຮັດຄົນດຽວງອມໆຢູ່ນີ້ແຫຼະເນາະ. ໂດຍ. ເມື່ອຍຮ້ອນກໍນັ່ງເຫງົາເຊົາໂສກຢູ່ນີ້ແຫຼະເນາະ. ໄປ ຂຶ້ນໄປເບິ່ງເທິງເຮົາ. ປາດໂທ້ ກວ້າງເຕີບແຫຼະນີ້ເນາະ. ເສຍຈັກຮອບນີ້? 4 ວັນແລ້ວ. 4 ວັນແລ້ວ. ຢູ່ພຸ້ນແດ່. ໂອ້ ເຮັດໄວດອກເນາະ ແຕກໂຄບບໍ່ເຮັດເສຍຫຍ້າ. ເງິນອ້າຍໃຫ້ 100,000 ນ້ອງຊື້ຢາແລ້ວ. ອໍ ຊື້ຢາ. ຊື້ຢາກິນເຈັບໃນ. ເຈົ້ານີ້ບໍ່? ໂດຍ. ເອົ້າ ເປັນກະເພາະບໍ່ຈັກອັນນີ້ບໍ່? ແຕ່ຢູ່ເຮືອນເດ້ຢາ 100,000 ຄື ກິນເຂົ້ານຳເດີ. ໂອ້ ຢຽບເຂົ້າເທົ່າໃດ. ອໍ ເນາະ ຜູ້ດີດໍນີ້. ໂອ້ ຂະໜາດວ່າສຽມວຽວເດ້ນີ້. ສຽມວຽດນີ້ຄື ສຽມມັນຄົດແທ້ໆນີ້ ຄັນວ່າສຽມເຂົ້າແດ່ຍັງບໍ່ເວົ້າໄດ້ນີ້. ທາງນັ້ນກໍແມ່ນບໍ່ ແຕ່ວ່າຍັງບໍ່ທັນໄດ້ອອກບໍ່ທາງພຸ້ນ? ໂດຍ. ໂອ້ ໃຫ້ນ້ອງໝົດ. ເກັ່ງເນາະ ລາວເຮັດຜູ້ດຽວກໍ ພີ່ນ້ອງ. ຍັງມີອີກໄຮ່ໜຶ່ງອີກເດ້ນີ້ ກໍມີສວນມັນອີກ. ສວນກ້ວຍກໍມີ. ໂອ້ ຫົກແລ້ວ ເຮັດບໍ່ໄຫວນີ້ ເຮັດບໍ່ໄຫວ ບໍ່ມີເຂົ້າ. ຫາເຂົ້ານີ້ຂາຍໜໍ່ໄມ້. ຫົກແລ້ວສວນກ້ວຍ ສອງສວນ ເຮັດດິນເຂົ້າແດ່. ອັນປູກເຂົ້າຢູ່ຕອນນີ້ນີ້ ລືມຖາມນີ້ ດິນເຈົ້າເອງບໍ່ນີ້ນະ? ບໍ່ ດິນເຂົາ. ເອົາດິນເຂົາເຈົ້າບໍ່? ໂດຍ. ອໍ ບໍ່ມີດິນເຮັດອ້າຍເອີຍ. ບໍ່ມີດິນເຮັດ. ໂດຍ. ອັນນີ້ນະຕັ້ງມາຂໍເຮັດດິນນຳເຂົາເຈົ້າເນາະ. ໂດຍ. ໂອ້ ດິນມັນກັບດິນເຂົາໝົດເຮັດເລີຍ. ດິນຂອງເຈົ້າແທ້ໆເດ້ນີ້ ບໍ່ໄດ້ມີເນາະ. ໂດຍ. ໂອ້ ລະວັງເດ້ນີ້ພີ່ນ້ອງ. ອັນເວລາເຈົ້າເຮັດວຽກແບບສັ້ນໆແບບນີ້ນີ້ ເຄີຍແບບກິ້ງລົງໄປຈັກເທື່ອຢູ່ບໍ່? ບໍ່. ບໍ່ເຄີຍບໍ່? ໂດຍ. ອໍ ຢ້ານວ່າເມື່ອຍມາ ກິ້ງ ຊີ້ນະ ແບບນີ້ນະ. ໂອ້ ມັນສັ່ນນີ້ເນາະ ເບິ່ງແດ່. ຄືວ່າແຫຼະ ເຂົາເຈົ້າເຄີຍເຮັດວຽກແບບນີ້ເນາະ. ໂດຍ. ໂອ້ ມື້ນີ້ຟ້າເປັນໃຈເລີຍມື້ນີ້ເນາະ. ດຽວເບິ່ງນີ້ ໂດຍ ຄືບໍ່ຄ່ອຍມືດ ຄືບໍ່ຄ່ອຍແດດປານໃດ. ອາກາດກໍເຢັນໆແດ່. ໂອ້ ລາວເຮັດໄວດີນີ້ເນາະ. ໂອ້ ເນາະ ຍອດເລີຍ. ທາງນີ້ລະແລ່ນເລີຍເດ້. ຮະ? ໂອ້ ເນາະ ແຕ່ໂຄບແບບດຽວ. ອັນນີ້ຄັນບໍ່ສັບນີ້ກໍຫົກອີກ ບໍ່ແມ່ນງ່າຍເດ້ນີ້ເນາະ ຂຶ້ນມານີ້. ສັບຕ້ອງຖອນ ຄ່ອຍຂຸດ ຄ່ອຍອັນນີ້ແຫຼະ. ເອົາ ຄ່ອຍແມ່ງເລີຍ ລາວໃສ່ລົດຫ້ວຍ ຕຳຄ້າງພໍແຮງແລ້ວ. ເຮັດແບບນີ້ຄືບໍ່ຖືກນີ້. ປູກແລ້ວໝາກແຕງຕາຍໝົດເລີຍ. ບໍ່ງາມບໍ່? ໂດຍ. ນີ້ໝາກແຕງ ໝາກແຕງໝົດ ຢູ່ໄຮ່ນີ້. ແຕ່ວ່າມັນຕາຍເນາະ. ໂດຍ. ໂອ້ ເນາະ ອ່ະ ໂອ້ ຕາຍ ຮຶບ ປາໂທ້ ໄປ ພີ້ ຂຶ້ນມາເບິ່ງພີ້ເຮົາ. ໂດຍ. ໂອ້ ພໍດີດອກນີ້ເນາະ. ເປັນຫີນຫຍັງນີ້? ລາວເສຍຝັ່ງນັ້ນແຫຼະ ມື້ນີ້ຂະຫຍັບມາຝັ່ງນີ້. ເອົາ ຄ່ອຍເຮັດໄປຄົນດຽວເນາະ ສູ້ໆ ບໍ່ເຮັດກະບໍ່ແລ້ວພີ່ນ້ອງເອີຍ ຄັນບໍ່ເຮັດກໍບໍ່ໄດ້ກິນ ວ່າຫັ້ນແຫຼະ. ເຈົ້າເຮັດຄົນດຽວແບບຊີ້ນີ້ ເວລາມັນງຽບມັນເຫງົາແບບຊີ້ນີ້ ເຈົ້າເຫັນນີ້ ເຈົ້າແບບອັນນີ້ບໍ່? ເຄີຍໄຫ້ ເຄີຍທໍ້ ເຄີຍເຫງົາຢູ່ບໍ່? ເຄີຍ. ເອີ. ເຫງົາເອີຍ. ເຫງົາບໍ່? ໂດຍ. ແລ້ວກະມັນເປັນສະຖານທີ່ໝ່ອງທີ່ແບບຢູ່ພູຢູ່ຜາໄປຊີ້ນີ້ ເຮັດຄົນດຽວຊີ້ນີ້ບໍ່ຢ້ານບໍ່? ນີ້ລະຜີ ນີ້ລະຜີ ຫາ ນີ້ລະຜີ. ນ້ອງເຮັດເອີຍ ລູກຢາກກິນເອີຍ. ເວົ້າເນາະພີ່ນ້ອງ ບໍ່ໄດ້ເຮັດກໍລູກບໍ່ໄດ້ກິນເຂົ້າ. ເອີ ອີຫຍັງກໍຈະເວົ້າກິນນີ້ ຊີ້ໄປທາງໃດກິນນີ້ ບອກນ້ອງນາ ໄປຂະມຸຍຕາກຫຳນີ້. ຮະ? ຂະມຸຍແທ້ຫະ. ບໍ່ຢ້ານບໍ່ ຢູ່ຄົນເຮັດຄົນດຽວ? ຢ້ານແທ້ ອົດເອົາ ໄປຫາໜໍ່ໄມ້ກໍໄປຫາເອງຢູ່ພຸ້ນນີ້. ແມ່ນລົງເບິດເລີຍເດ້ ແຖວລຸ່ມລິມລົງມານີ້ເນາະ. ໂດຍ. ເບິດເບິ່ງ ໝາກສາລີຢູ່ພຸ້ນນີ້. ປູກໝາກສາລີ. ບໍ່ມີໃຜເລີຍນະ ມີແຕ່ເຈົ້າຜູ້ດຽວເນາະ. ໂດຍ. ເຮົາເຮັດຢູ່ນີ້ພີ່ນ້ອງ ຂະມອມຢູ່ ນັ້ນກໍເປັນສວນກ້ວຍທາງນັ້ນກະ ລົງໄປນີ້ກໍເປັນຫ້ວຍ ຫຍັບຂຶ້ນໄປພຸ້ນກໍແມ່ນສວນອາເຈືອງ ທີ່ເຮົາເຫັນພຸ້ນ ພຸ້ນ ລ່ອງຕົວນັ້ນ. ໂອ້ ໄວດີເນາະ. ເອີຍເນາະ ມາຄົນດຽວເນາະ ລູກກໍບໍ່ໄດ້ມານຳເນາະ. ໂດຍ. ຄັນມາກໍບໍ່ໄດ້ວຽກດອກເນາະ. ລູກຈະໄປຫາໜໍ່ໄມ້ກິນ. ມີແຕ່ສຽມນີ້ບໍ່ ອັນເຈົ້າເອົາມາເຊາະອັນຫຍ້ານະ? ໂດຍ. ບໍ່ໄດ້ມີມີດມີຫຍັງເພີ່ມອີກບໍ່? ມີພ້າ. ມີພ້າ. ເກະຕັດກ້ວຍ. ເອີ. ເອົາ ເອົາ ໂອ້ໂຫ ດຶກດີ ເອົາ 25 ປີແລ້ວເຈົ້າເນາະ. ໂດຍ. 25 ປີ ລູກສີ່ ເອົາຜົວແຕ່ຈັກປີເກາະ? 15. ເອົາຜົວແຕ່ 15 ປີ. ໂດຍ. ເປັນຄົນບ້ານອາຫໍບໍ່ເຈົ້ານະ? ໂດຍ. ມາແຕ່ຄົນບ້ານ ເປັນຄົນບ້ານອາຫໍ. ເອີ ບໍ່ຢ້ານມັນຖືກມືເນາະ. ໂດຍ. ເຮັດປັບປັບເລີຍນີ້. ເຮັດຄົນດຽວແລ້ວພີ່ນ້ອງ ຜົວບໍ່ໄດ້ມາເຮັດນຳ ຕັ້ງແຕ່ເຜົາ ຕັ້ງແຕ່ຈູດ ແລ້ວກໍປູກ ແລ້ວກໍເສຍຫຍ້າເນາະ ຄັນຊິເວົ້າກະ. ໂດຍ. ເຈົ້າກໍຊິມີກຳລັງໃຈບໍ່ ເຈົ້າເຮັດແບບຊີ້ນີ້ເອື້ອຍ ບໍ່ອັນນ້ອງ? ເອີ ແບບວ່າຜົວບໍ່ມາເຮັດ. ຮະ? ກຳລັງໃຈນີ້ ກຳລັງໃຈມາຈາກໃສນີ້ ເຈົ້າເຮັດນີ້? ແບບວ່າຄືປົກກະຕິນີ້ຜົວຕ້ອງມາເຮັດຊ່ອຍ ເຈົ້າຈຶ່ງມີເຫື່ອມີແຮງ ເຮົາສ້າງຄອບຄົວຊີ້ນະ ແບບຍົກຕົວຢ່າງ ອັນນີ້ເຈົ້າເຮັດຄົນດຽວນີ້ ເຈົ້າເອົາກຳລັງໃຈມາຈາກໃສມາເຮັດຫັ້ນນະ? ກຳລັງຄິດຮອດລູກແນ່ນີ້. ຈາກລູກບໍ່? ໂດຍ. ກຳລັງໃຈຈາກລູກ. ໂດຍ. ເຮັດເພື່ອລູກບໍ່ນີ້ນະ? ໂດຍ. ເພື່ອລູກນ້ອງ ເພື່ອຊີວິດນ້ອງ. ເອີໆ ເພື່ອຕົວຂອງນຳ. ໂດຍ. ເພື່ອລູກນຳ. ໂດຍ. ໂອ້ ເອີ ບໍ່ແມ່ນລະ ບາງ ຄືຍົກຕົວຢ່າງນີ້ ຖ້າຜົວບໍ່ມາເຮັດນີ້ ຄືເຮົານີ້ກໍບໍ່ມາເດ້ ບໍ່ຢາກເຮັດເດ້. ເຮັດເຮັດຫຍັງເມື່ອຍ. ອັນນີ້ລາວບັດນີ້ແຫຼະພີ່ນ້ອງເອີຍ ສູ້ເພື່ອລູກ ແຕ່ສູ້ເພື່ອເຈົ້າຂອງນຳ. ຜົວກໍເຮັດວຽກຢູ່ ແຕ່ວ່າເຮັດໄປຢ່າງອື່ນ ແຕ່ວ່າວຽກໂຕນີ້ຕາມຫຼັກກໍຕ້ອງເຮັດນຳກັນນະ ແຕ່ວ່າລາວເຮັດຄົນດຽວເບິດເລີຍ ຮັບຜິດຊອບດູແລແບບວ່າເກີນກວ່າຜູ້ຊາຍອີກນະ ຄັນຊິເວົ້າກະ. ເອີ ຍອມຮັບຢູ່. ເອົາ ອັນທາງຕັດກົກໝອກກົກໄມ້ນີ້ ເຈົ້າກໍເຮັດເອງບໍ່? ໂດຍ. ຫັ້ນ ພີ່ນ້ອງເອີຍ ຫາເອງ ຫາຊິ ໂອ້ຍ ດີອັນນີ້ເນາະ. ເອົ້າ ເນາະ ຊີວິດບໍ່ສູ້ກໍບໍ່ມີກິນ ເປົ້າໝາຍມີໄວ້ພຸ່ງຊົນເນາະ. ເອົາ ນ້ອງສີນັ່ງຢູ່ນີ້ກ່ອນບາດນີ້ ຫັ້ນແຫຼະ ຈັກໜ້ອຍຈັ່ງຖາງຕໍ່. ຊິເມືອບ້ານຈັກໂມງບັດນີ້? ຈັກໜ້ອຍບໍ່ ຫຼືວ່າອັນເຮັດອີກ? ເມືອ 2 ໂມງ. ບ່າຍ 2 ໂມງ. ໂດຍ. ດຽວນີ້ປະມານ 10 ໂມງເຮົາມາກິນນີ້ເນາະ. ໂດຍ. ໂອ້ຍ ຫຼາຍຊົ່ວໂມງຢູ່ຊະເນາະ. ແຕ່ກີ້ 5 ໂມງນ້ອງເມືອ. ອໍ ເມືອຄ່ຳພຸ້ນ. ແມ່ຄິດຮອດລູກເຈັບທ້ອງ. 2 ໂມງເມືອ. ລູກລາວກໍບໍ່ສະບາຍແນ່ເນາະ. ໂດຍ. ເອົາເນາະ ກະເປັນກຳລັງໃຈໃຫ້ເນາະ. ໂດຍ. ເອົາ ອັນນີ້ບໍ່ຊຽງຊື້ມາຝາກນົມເດີ. ໂດຍ. ກັບຂະໜົມ. ຂອບໃຈເດີ. ໂດຍ ເອົາກິນເດີ ບໍ່ແມ່ນວ່າຊິເມືອໃຫ້ແຕ່ລູກໄດ້ເນາະ. ກິນບໍ່ໝົດເດ້ອ້າຍເອີຍ. ກະແບ່ງກິນນຳກະໄດ້ເນາະ. ຢ້ານຄິດວ່າເຈົ້ານະຊິເອົາເມືອໃຫ້ລູກເບິດຫັ້ນນະ. ໂດຍ. ເພາະວ່າສ່ວນຫຼາຍນີ້ກະຢ້ານເປັນຫ່ວງລູກ ຢ້ານລູກບໍ່ໄດ້ກິນເນາະ ແຕ່ເຈົ້າຂອງບັດບໍ່ໄດ້ກິນຫັ້ນນະ. ເຮົາກິນນຳເນາະ ດູແລຕົວເອງນຳ. ນັ້ນແຫຼະ. ເອົາ ຕາມນັ້ນແຫຼະພີ່ນ້ອງ ມາເປັນກຳລັງໃຈໃຫ້ທາງນ້ອງນາ ແມ່ລູກສີ່ເນາະ ເຮັດວຽກນີ້ຄົນດຽວ. ບຸກມາຢູ່ປ່າຢູ່ດົງຢູ່ພູຢູ່ຜາແຫຼະ ມື້ນີ້ກະພີ່ນ້ອງເອີຍ ໃຫ້ທາງອາເຈືອງພາມາ. ໂດຍ. ໂຊນຝັ່ງນັ້ນນະແລ້ວຮຽບຮ້ອຍແລ້ວເນາະ. ແລ້ວ. ສວນມັນກະແລ້ວ. ໂອ້ ເຫຼືອໄຫຼຂະຍ່ອຍແລ້ວກັນເນາະ. ທາງຢູ່ພຸ້ນເດ້. ທາງນັ້ນກະແມ່ນເນາະ. ໂດຍ. ແມ່ນກະທາງຢູ່ພຸ້ນເດ້. ໂດຍ ໂດຍ. ເອົາ ໃຄແນ່ ອາກາດລົມເຢັນເນາະ. ໂດຍ. ເອົາ ສາວນ້ອງນາ ມີແຕ່ວ່າຫັ້ນແຫຼະ ອັນເປັນກຳລັງໃຈໃຫ້ເດີ ຜູ້ຊາຍຊິ ໂດຍ ກັບເຂົ້າເມືອບ້ານກ່ອນບາດນີ້ເນາະ. ໂດຍ. ແລະ ພີ່ນ້ອງ ບຸກມາເບິ່ງນຳກັນກະ ໂອ້ຍ ເຫັນແລ້ວບາດນີ້ ລາວເຮັດວຽກເຮັດງານສຸດໆເລີຍ ຮັບຜິດຊອບ. ເອົາ ຢູ່ດີມີແຮງເດີ ເອົາ ສູ້ໆເດີ. ຢູ່ດີມີແຮງເດີພໍ່ແມ່ເອີຍ ສູ້ໆ. ໂດຍ. ກຳລັງລູກສູ້ໆ. ແນ່ ເອົາ ໂອເຄເນາະ. ໂດຍ. ພີ່ນ້ອງເອີຍ. ຂອບໃຈເດີອ້າຍເອີຍ. ໂດຍ ໂດຍ ເອົາ ກິນໂລດເດີ. ໂດຍ. ຈັກໜ້ອຍບັດວ່າເຮັດວຽກລືມໄປແລ້ວໂລດ ໂອ້ຍ ລືມກິນອັນນີ້ນະ ເມືອໃຫ້ລູກ ແລ້ວເຈົ້າຂອງບໍ່ໄດ້ກິນນະ ເມື່ອຍໄດ໋ເນາະ. ກິນນຳເຂົ້າ ເຂົ້າເຈົ້າກໍບໍ່ໄດ້ເອົາມານຳຊັ້ນບໍ່? ໂດຍ. ຫັ້ນ ພໍດີແລ້ວເນາະ. ອ່ະເນາະ ໄປໃຫ້ທາງນ້ອງເພິ່ນເຮັດວຽກເຮັດງານຕໍ່ພີ່ນ້ອງເອີຍ. ທາງເຮົາກໍນີ້ແຫຼະເນາະ ບຸກມາຢ້ຽມມາຢາມ. ໂດຍ. ໂຊນຝັ່ງນັ້ນເຂົ້າກໍຄືຊິງາມແນ່ເນາະ. ງາມຄືນີ້. ຄັກຢູ່ ແບບເຂົ້າແບບໄຮ່ທຳມະຊາດໄດ໋ພີ່ນ້ອງ ບໍ່ໄດ້ເຮັດຫຍັງໄດ໋ ມີແຕ່ດູແລເສຍຫຍ້າແບບທຳມະຊາດເນາະ. ໄປເຮົາເນາະ ເດີນທາງໄປ ໂອເຄເດີ. ມາເບິ່ງນຳກັນແຫຼະພີ່ນ້ອງ. ໂອ້ ມັນຍັງຮູຍັງຊານີ້ ຮູກະປູຫວາ. ໂອ້ຍ ອຶບ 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 ອຶບ. ອັນນີ້ທາງນ້ຳເດ້ນີ້ເນາະ. ໂອ້ ລະວັງເດີເຈືອງເດີ. ອຶບ ອຶບ ອຶບ. ໃສ ກະທ່ອມ. ອັນນີ້ເຮັດກະທ່ອມຢູ່ເນາະ. ອັນນີ້ກໍກ້ວຍຕັດໃໝ່ແລ້ວມັນຂຶ້ນມາໂລດງາມເນາະ. ໂອ້ ພີ່ນ້ອງເອີຍ. ກໍຖືວ່າທຳມະດາເຂົ້າລາວກໍເນາະ ງາມຢູ່ພີ່ນ້ອງ ແຕ່ວ່າເຮົາກໍຕ້ອງດູແລ ດູແລຫຍ້າແຫຼະ ຫຼັກໆເລີຍກະ. ໂອ້ ເບິ່ງກໍໄຜ່ ເອົາສຽມມານີ້ ໄປຫາໜໍ່ໄມ້ນີ້ ຈະບໍ່ຄັກບໍ່ຈັກນີ້ ກໍໃຫຍ່ຊ້ຳເນາະເຈືອງ. ໂດຍ. ໄປ ໂອເຄ ບາດນີ້ ເອີຍ ເຮົາ ແລະພີ່ນ້ອງເອີຍ ເດີນທາງເມືອບາດນີ້ເນາະ. ໂດຍ. ນັ້ນແຫຼະ ລາວເຮັດວຽກເຮັດງານຢູ່ຫັ້ນແຫຼະ. ອໍ ໂຕເນາະ ໂພດອີ່ຫຼີນີ້ພີ່ນ້ອງເອີຍ. ເອົາ ກະເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ນ້ອງນາ ແມ່ລູກສີ່ເນາະ ໄຮ່ລາວນີ້ເບິດນີ້ເລີຍພີ່ນ້ອງ ຕັ້ງແຕ່ຖາງແລ້ວກະເລີ່ມແລກເລີຍເນາະ ເຮັດຄົນດຽວເນາະ ຜົວບໍ່ໄດ້ມາຊ່ອຍ ຮັບຜິດຊອບດູແລຄົນດຽວ ຖາງຫຍ້າ ແລ້ວກະມີອີກສວນໜຶ່ງ ມີສວນມັນນຳວ່າຊັ້ນ ເຮັດຄົນດຽວ. ອໍ ຄັນຄືເຮົານີ້ ໂອ້ຍ ເຮັດແຕ່ເມຍ ຫຼືວ່າຜົວບໍ່ເຮັດຈັ່ງຊີ້ນີ້ ໂອ້ຍ ບໍ່ເຮັດນຳແລ້ວຂ້ອຍເນາະ ກິນກໍກິນນຳກັນ ໄດ້ແລ້ວພີ່ນ້ອງເອີຍ. ອັນນີ້ແຕ່ວ່າລາວບໍ່ໄດ້ຫາກິນຫຍັງຫຼາຍ ສູ້ເພື່ອລູກກັບຕົວເອງເນາະ. ດີແລ້ວພີ່ນ້ອງ ຄົນເຮົາຄວາມຄິດແບບນີ້ນີ້ຢັ້ງຢືນເນາະ ມີເປົ້າໝາຍ ແຕ່ວ່າເຮົາກໍມີກຳລັງໃຈເນາະ ໃຫ້ທາງນ້ອງເພິ່ນ. ເມື່ອວານເມື່ອກ່ອນນີ້ກໍເປັນເຂົ້າສານອາຫານແຫ້ງຈາກທາງອ້າຍໄທທິບເນາະ ຢູ່ສະໝຸດປາການຈາກຝັ່ງໄທເນາະ ເປັນແນວຢູ່ແນວກິນນຳແດ່ພີ່ນ້ອງເອີຍ. ມື້ນີ້ກໍໄດ້ມາເບິ່ງຕົວຈິງນຳກັນອີກ ບຸກມາກໍຖືວ່າເຫັນແລ້ວກໍ ໂອ້ຍ ຊີວິດເນາະ ກັບມາສູ່ກະທ່ອມປາຍທົ່ງນາ ກາງທົ່ງຄືເກົ່ານີ້ແຫຼະ ລາວກໍ ໂອ້ ງານແລ້ວລົດໂສ້ລາວ ບິດຫຼາຍນີ້ໂສ້ຂາດເດ້ແບບນີ້. ມັນກໍງາມພີ່ນ້ອງ. ໄປ ບາດນີ້ພີ່ນ້ອງເນາະ ລາພີ່ລານ້ອງກ່ອນເດີເນາະ. ດຽວອອກຈາກນີ້ແລ້ວກໍຊິໄປຕິດຕາມເຂດຂອງທາງນ້ອງອອຍເນາະ. ເປັນເຂດໃໝ່ກໍວ່າໄດ້ເນາະພີ່ນ້ອງເນາະ. ເພາະຫຼາຍຜູ້ຫຼາຍຄົນ ພີ່ນ້ອງ FC ເຮົາກໍຢາກໃຫ້ນ້ອງເພິ່ນໄດ້ຮັບໂອກາດຈາກທາງຜູ້ໃຫຍ່ ໄປຜ່າຕັດເນາະ ຖືວ່າເປັນໂລກທີ່ຮ້າຍແຮງກ່ຽວກັບຜູ້ຍິງ. ຖ້າບໍ່ໄປຜ່າຕັດ ຖ້າບໍ່ໄປຍຸອອກນີ້ກະ ມັນອາດຈະເກີດແກ່ກ່ຽວກັບຊີວິດໄດ້ເນາະພີ່ນ້ອງເນາະ. ເພາະສະນັ້ນກະດຽວໄປຢ້ຽມຢາມຖາມຂ່າວອັບເດດໃຫ້ທາງປ້າລຸງ FC ເຮົາ ໃຫ້ກຳລັງໃຈທາງນ້ອງເພິ່ນເນາະພີ່ນ້ອງເນາະ. ໄດ້ຮັບໂອກາດຈາກດີໆທາງຜູ້ໃຫຍ່. ໄປເນາະ ລາກ່ອນເດີ ວັນນີ້ພີ່ນ້ອງເນາະ. ພົບພໍ້ກັນໃນຄລິບໜ້າ. ໄປແລ້ວເດີພີ່ນ້ອງເດີ. ສະບາຍດີ ສະບາຍດີພີ່ນ້ອງເນາະ. ໂອ້ ບັນຍາກາດພີ່ນ້ອງເບິ່ງ ໂອ້ ເຢັນແຮງເລີຍພີ່ນ້ອງເອີຍ. ດີນີ້.